ດຽວຈະມີຄູບາອາຈານເພິ່ນທັນກັນອຸປະໂລກ ຖາມກັນແລະກັນວ່າ ຜ້າກະຖິນດັ່ງກ່າວນີ້ເປັນຂອງບໍລິສຸດ ຕົກລົງມາໃນທ່າມກາງສົງ ປະດຸດດັ່ງເລື່ອນລອຍມາໃນກາງອາກາດ. ເມື່ອຕົກລົງມາແລ້ວ ສັດທາຍາດໂຍມເພິ່ນຈະເຈາະຈົງຖວາຍອາຈານຜູ້ນັ້ນ ຖວາຍອົງນີ້ບໍ່? ເພິ່ນຕົກລົງມາໃນທ່າມກາງສົງ ເຈາະຈົງໃຫ້ເປັນສັງຄະທານ ເຈາະຈົງໃຫ້ເປັນທານໃນທ່າມກາງສົງ ແລ້ວແຕ່ສົງຈະພິນິດພິຈາລະນາເຫັນວ່າຜ້າຜືນນີ້ນັ້ນເໝາະສົມແກ່ອົງໃດຕົນໃດ. ອົງທີ່ຈະຄອງຜ້າກະຖິນກໍຕ້ອງມີຄວາມສະຫຼາດ. ເມື່ອຜູ້ທີ່ທຳການຖວາຍກະຖິນມີຄວາມສະຫຼາດແລ້ວ, ອົງທີ່ຈະຮັບກະຖິນກໍຕ້ອງມີຄວາມສະຫຼາດ. ໝູ່ຄະນະກໍຈຶ່ງຄົ້ນຊອກຫາກັນ. ບໍ່ສະເພາະແຕ່ຜ້າເກົ່າແລ້ວ, ຍັງຈະຕ້ອງມີຄວາມຮອບຮູ້ເລື່ອງການການກະຖິນ, ຄອງກະຖິນ, ເລື່ອງການຖອນຜ້າ, ວິກັບຜ້າ ອີ່ຫຍັງຫຼາຍໆຢ່າງຕາມພຸດທານຸຍາດໃນລັກສະນະຕາມພະວິໄນ. ຖ້າຫາກວ່າບໍ່ມີຄວາມຮອບຮູ້ໃນເລື່ອງຂອງການເຮັດກະຖິນແລ້ວ, ກໍຈະປະດຸດດັ່ງຫຍັງ ເໝືອນດັ່ງໂຕແຂ້ ທ່າມກາງຢູ່ໃນນ້ຳ, ແຕ່ບໍ່ມີວິທະຍາຍຸດໃນການລອຍນ້ຳ ກໍຕາຍ. ເກີດຢູ່ໃນນ້ຳ ແຕ່ບໍ່ມີກະບວນການລອຍນ້ຳ ກໍເປັນຈະແຂ້ຈົມນ້ຳຕາຍ. ຕາຍເພາະຫຍັງ? ຕາຍເພາະນ້ຳ. ເໝືອນກັບທ່າມກາງຊາວພຸດ, ທ່າມກາງພໍ່ອອກແມ່ອອກ ເຮັດບຸນກະຖິນ, ບໍ່ມີຄວາມເຂົ້າໃຈເລື່ອງບຸນກະຖິນ, ເຮັດໄປກໍບໍ່ເປັນບຸນກະຖິນ, ເຫັນບໍ່? ຫຼາຍຄົນຫຼາຍທ່ານເຫັນວ່າ ເອ ເຮັດບຸນກະຖິນເຮັດບໍ່ໄດ້ເນີ, ເຈົ້າຕ້ອງເຖົ້າເສຍກ່ອນຈຶ່ງເຮັດໄດ້. ຄົນໜຸ່ມເຮັດບໍ່ໄດ້, ເຮັດແລ້ວຕາຍໄວ, ເຫັນບໍ່? ເຮັດບໍ່ໄດ້ເດ້ຄົນໜຸ່ມນະ. ເປັນຫຍັງເຮັດບໍ່ໄດ້? ເຮັດແລ້ວຈະຕາຍໄວ. ຄົນໜຸ່ມກໍເລີຍຢ້ານ, ຫຼຽວໜ້າແລຫຼັງ, ມີແຕ່ຄົນເຖົ້າບາດນີ້. ຄົນໜຸ່ມໄດ້ຫາຍໄປໃສ? ບໍ່ເຂົ້າໃກ້, ເຮັດບຸນກະຖິນບໍ່ໄດ້, ຢ້ານຈະຕາຍ, ເຫັນບໍ່? ເຂົ້າໃຈບຸນກະຖິນຜິດແລ້ວບາດນີ້. ອ້າວ ປະການຕໍ່ມາ ເຮັດບຸນກະຖິນບໍ່ຂ້າງົວຂ້າຄວາຍເນີ ເຮັດບໍ່ໄດ້, ບໍ່ມີເງິນມີຄຳຫຼວງຫຼາຍໄປມັກ ເຮັດບໍ່ໄດ້. ຈຳເປັນຈະຕ້ອງມີພິທີກຳພິທີການຖວາຍອາຫານເຈຂຶ້ນມາ, ເຫັນບໍ່? ເຮັດບຸນກະຖິນນັ້ນບໍ່ແມ່ນເລື່ອງທີ່ຫຍຸ້ງຍາກ, ຜ້າຜືນໜຶ່ງກໍເປັນບຸນກະຖິນໄດ້. ກະຖິນນັ້ນມີຄວາມໝາຍເລື່ອງຜ້າແມ່ນບໍ່ທ່ານທັງຫຼາຍ? ດັ່ງທີ່ອາດຕະມາພາບຢິບຍົກມາ ມີຄວາມໝາຍເລື່ອງຜ້າ, ມີຜ້າຜືນໜຶ່ງກໍເປັນບຸນກະຖິນໄດ້. ເຂົ້າໄປໃນທ່າມກາງສົງແລ້ວ ປະວາລະນາຂ້ານ້ອຍມີຜ້າຜືນໜຶ່ງ ໄດ້ມາດ້ວຍສັດທາ, ໄດ້ມາດ້ວຍການຊື້, ໄດ້ມາດ້ວຍການໄປເສາະສະແຫວງຫາຈາກວິທີອັນຊອບແລ້ວມາຖວາຍໃນທ່າມກາງສົງ. ຄະນະພິກຂຸສົງມີອົງໃດຕອນໃດມີຜ້າເກົ່າ ເພິ່ນກໍຈະຄັດສັນກັນ. ເຊິ່ງຖ້າຫາກວ່າເຮົາບໍ່ມີຄວາມເຂົ້າໃຈບຸນກະຖິນຢ່າງຊັດເຈນເສຍແລ້ວ, ເຮົາກໍຈະເປັນປະດຸດດັ່ງຈະແຂ້, ດັ່ງທີ່ອາດຕະມາພາບຢິບຍົກປິດສະໜາທຳວ່າ ອັດສະຈັນໃຈແຂ້, ແພບໍ່ມີລອຍນ້ຳກໍຕາຍເປົ່າ. ບາດວ່າໂຕແບ້ ນັ່ງເຈົ້າຄົດຢູ່ຂີ້ໂຄ ຄືລອຍນ້ຳເກັ່ງຈິງ. ຄະນະສັດທາຍາດໂຍມ ຖ້າຫາກວ່າມີຄວາມເຂົ້າໃຈ, ນັ່ງເຈົ້ານັ່ງຄົດ ນັ່ງສຶກສາ, ນັ່ງພິນິດພິຈາລະນາຖືກຕ້ອງຖ້ວນທີແລ້ວ, ບຸນກະຖິນນັ້ນກໍຈະກະທຳໄປໂດຍທາງທີ່ຖືກຕ້ອງ, ກະທຳໄປໂດຍວິທີການຕາມພຸດທະປະສົງ. ເຊິ່ງທີ່ມາຂອງບຸນກະຖິນນັ້ນ ມີຕົ້ນກຳເນີດເກີດມາຈາກກຸ່ມພະພິກຂຸຊາວເມືອງປາເທີຍະ ທີ່ໄດ້ທຳການຢູ່ຈຳພັນສາແລ້ວ, ຫຼັງຈາກອອກພັນສາກໍໄດ້ດັນດົນເດີນທາງເຂົ້າມາຂາບນະມັດສະການລາຍງານການປະພຶດປະຕິບັດ ການພາວະນາໃຫ້ແກ່ພະສຳມາສຳພຸດທະເຈົ້າໄດ້ຊົງຊາບ. ພຸດທະເຈົ້າໄດ້ຊົງເຫັນກຸ່ມພະພິກຂຸເຫຼົ່ານັ້ນເດີນທຸລັກທຸເລ ດ້ວຍຄວາມລຳບາກຕາກຕຳ ເພາະວ່າໃນລະດູການຝົນນັ້ນຍັງບໍ່ໝົດແທ້ເທື່ອ. ທ່າມກາງຕັ້ງແຕ່ມື້ແຮມ 1 ຄ່ຳເດືອນ 11 ເດີນທາງມາ ລະດູຝົນຍັງບໍ່ຫວາຍ, ລະດູຝົນຍັງບໍ່ໝົດແທ້, ພິກຂຸເຫຼົ່ານັ້ນນີ້ກໍເດີນທາງມາດ້ວຍຄວາມລຳບາກ. ຫອບຜ້າຜ່ອນທ່ອນສະບົງ ເກາະໄມ້ເກາະຫຍ້າ ເດີນທາງມາກໍລຸຍຫ້ຽນ ເປັນເຫດໃຫ້ເປັນທີ່ມາຂອງບຸນກະຖິນ. ໂດຍພຸດທະເຈົ້າກໍຈຶ່ງມີພຸດທານຸຍາດໃຫ້ຄະນະສົງນັ້ນທຳການຖວາຍຜ້າກະຖິນໃຫ້ກັນ. ຄະນະພະພິກຂຸສົງນຳກັນນີ້ກໍສາມາດທຳການຖວາຍກະຖິນໄດ້. ອັນນີ້ນີ້ເປັນປະຫວັດໂດຍຫຍໍ້. ແລ້ວບັດນີ້ທີ່ອາດຕະມາພາບຢິບຍົກປິດສະໜາທຳໃນເບື້ອງຕົ້ນວ່າ ອັດສະຈັນໃຈເຖົ້າ ໄປມາເໝືອນໂຕເຕົ່າ ບາດຖາມຫາກະດອງເຈົ້າ ຄືເຕົ່ານັ້ນບໍ່ເຫັນ. ອັນນີ້ນີ້ເປັນເລື່ອງສຳຄັນ. ມີໃນພະສູດບົດໜຶ່ງ ພຸດທະເຈົ້າຊົງເຫັນເຕົ່າກຳລັງຫາກິນຢູ່ຮິມແມ່ນ້ຳທະເລ. ໃນທ່າມກາງຂະນະດຽວກັນ ໝາໃນມັນກໍຫາກິນຢູ່ຮິມຝັ່ງແມ່ນ້ຳທະເລເຊັ່ນດຽວກັນ. ໝາໃນນັ້ນມັນກໍມີຄວາມປາດຖະໜາຈະກິນເຕົ່າ. ເຕົ່າມັນກໍຫາກິນ ເຫັນໝາໃນແຕ່ໄກ. ເຮັດແນວໃດນໍ ໝາໃນໂຕນີ້ນີ້ ມັນເບິ່ງເຮົາດ້ວຍສາຍຕາອາຄາດ ມັນເບິ່ງເຮົາດ້ວຍສາຍຕາທີ່ເປັນສັດຕູ ມັນຫວັງຈະກິນເຮົາ ມັນຫວັງຈະທຳອັນຕະລາຍແກ່ເຮົາ. ເຮົາໃນຖານະເປັນເຕົ່າຈະຫາວິທີການປ້ອງກັນດ້ວຍວິທີໃດ? ເຕົ່າມີຫົວຈັກຫົວ ພໍ່ແມ່ອອກ? ເຕົ່າມີໜຶ່ງຫົວ ສອງແຂນ ສອງຂາ ໜຶ່ງຫາງ ລວມກັນເປັນຈັກອັນ? ເປັນເຈັດແມ່ນບໍ່? ເປັນຈັກອັນ? ຫົວໜຶ່ງ ແຂນສອງ ຂາສອງ ຫາງໜຶ່ງ ເປັນເທົ່າໃດ? ຕອບບໍ່ໄດ້ຈະໄລ່ໄປຮຽນອະນຸບານອີກຕື່ມໃດ. ຕ້ອງເປັນຫົກແມ່ນບໍ່? ຈະເປັນເຈັດໄດ້ແນວໃດເນາະ? ຄັນວ່າຈະຖືກຈະວ່າເຈັດກໍເຈັດນຳ ບໍ່ແມ່ນເດ້ເນາະ. ຖ້າຕອບບໍ່ຖືກນີ້ ຈັ່ງໃຫ້ໄປຮຽນອະນຸບານໃໝ່ເນາະ. ສະແດງວ່າຍັງບໍ່ເຖົ້າແທ້ເທື່ອ. ຖ້າວ່າບວກເລກຍັງໄດ້ຢູ່ ຍັງບໍ່ເຖົ້າແທ້ເທື່ອ. ແລ້ວບັດນີ້ເຕົ່ານັ້ນມັນກໍມີຄວາມຄິດວ່າ ເອົາຈັ່ງຊີ້ ຖ້າຫາກວ່າໝາໃນໂຕນີ້ ໝາໃນໂຕນັ້ນມັນກະໂດດມາປຶບ ເຮົາຈະຫົດຫົວເຂົ້າໄປກະດອງ ຈະຫົດຫາງ ຫົດຕີນ ຫົດມືເຂົ້າໄປລີ້ຢູ່ໃນກະດອງ ເພື່ອຄວາມປອດໄພ. ອ້າວ ເຕົ່າມີກະດອງເປັນເຄື່ອງປ້ອງກັນໄພ. ແລ້ວບັດນີ້ທ່ານທັງຫຼາຍນັ່ງຢູ່ນີ້ ມີຫຍັງເປັນກະດອງບັດນີ້? ເຕົ່າມັນມີກະດອງເປັນເຄື່ອງປ້ອງກັນໄພ. ເມື່ອມັນຄິດຈັ່ງນີ້ແລ້ວ ໝາໃນມັນກໍກະໂດດໂຈມເຂົ້າມາ. ໃນຈັງຫວະໄດ້ໂອກາດ ໝາໃນມັນໂດດມາປຶບ ເຕົ່າເຮັດແນວໃດ? ຫົດຫົວເຂົ້າໄປປັບເລີຍ ໂດຍສັນຊາດຕະຍານ. ໂດດເຂົ້າມາປຶບ ມັນກໍຫົດຫົວ ຫົດຕີນ ຫົດຂາ ຫົດຫາງ ລີ້ຢູ່ໃນກະດອງ. ໝາໃນໂດດກັດຄາບຖືກກະດອງເຕົ່າ ແຂ້ວຫັກບັດນີ້. ອ້າວ ຕາຍກູ. ໝາໃນບໍ່ຍອມເດ້ບັດນີ້. ເອົາຈັ່ງຊີ້ ກູຈະລໍຖ້າຢູ່ນີ້ ຈົນກວ່າມັນຈະອອກມາ. ເຕົ່າມັນກໍຄິດຕໍ່ ມຶງບໍ່ໜີ ກູບໍ່ອອກ. ໝາກໍບອກວ່າ ມຶງບໍ່ອອກ ກູບໍ່ໜີ. ຕາຍແລ້ວບັດນີ້. ໝາໃນມັນມັກຈະກິນເຕົ່າ ມັນກໍນັ່ງເຝົ້າຖ້າຢູ່ຫັ້ນແຫຼະບັດນີ້ ເດີນໄປເດີນມາຢູ່ຫັ້ນແຫຼະ. ເຕົ່າມັນກໍລໍຖ້າໃຫ້ໝາໃນໜີເດ້ນະ ມັນມີໄພເດ້ເນາະ. ອອກມາເນີ ໝາໃນຈະຄາບຄໍ, ໂຜ່ແຂນອອກມາເນີ ມັນຈະຄາບແຂນຄາບຕີນ. ໂຜ່ອະໄວຍະວະອັນໃດອັນໜຶ່ງອອກມາປຶບ ຈະເປັນອັນຕະລາຍແກ່ຊີວິດ, ເປັນເຫດເຮັດໃຫ້ໝາໃນນັ້ນຄາບໄດ້. ມັນກໍເລີຍຮຸບຢູ່ໃນກະດອງນັ້ນ ຈົນກວ່າໝານັ້ນຈະໜີ. ໝານັ້ນກໍບໍ່ຍອມໜີໄດ໋. ມຶງບໍ່ອອກ ກູບໍ່ໜີ, ມຶງບໍ່ໜີ ກູບໍ່ອອກ. ຕາຍແລ້ວບັດນີ້. ອ້າວ ແມ່ນໃຜຈະໜີ ແມ່ນໃຜຈະອອກບັດນີ້? ທ່າມກາງການລໍຄອຍ. ໂດຍທຳມະຊາດແລ້ວ ທ່ານທັງຫຼາຍ, ການລໍຖ້າ ການລໍຄອຍນັ້ນຍ່ອມທຸກທໍລະມານແມ່ນບໍ່? ສຸດທ້າຍແລ້ວໝາໃນເອົາຈັ່ງຊີ້ຊະ, ມຶງບໍ່ອອກ ກູເລີກລາ. ມຶງບໍ່ອອກມາ ກູກໍບໍ່ກິນຫົວມຶງລະ, ໜີຈ່ອຍ, ໝາໃນບໍ່ໄດ້ກິນ. ເຫັນບໍ່? ແລ້ວບັດນີ້ ພຸດທະເຈົ້າເພິ່ນປຽບທຽບໃຫ້ກັບພຸດທະບໍລິສັດ, ປຽບທຽບໃຫ້ກັບພະພິກຂຸສົງສາມະເນນ ຍາດໂຍມສັດທາ ທີ່ໄດ້ກະທົບກັບອາລົມ, ເຫັນຈະແຂ້, ເຫັນນາງມັດສາ, ເຫັນຈະເຂັບ, ແລ້ວຈະຕ້ອງລີ້ຢູ່ໃສ? ລີ້ຢູ່ກະດອງທຳ. ເຕົ່າມັນລີ້ຢູ່ກະດອງຫຍັງ? ລີ້ຢູ່ກະດອງເຕົ່າ. ເວລາມັນເຫັນຫຍັງ? ເຫັນອັນຕະລາຍ. ມັນມີອະໄວຍະວະຫົກຢ່າງ, ຄົນເຮົາກໍມີອະໄວຍະວະຫົກຢ່າງເຊັ່ນກັນ. ຫົກຢ່າງແມ່ນຫຍັງ? ຕາ, ຫູ, ດັງ, ລີ້ນ, ກາຍ, ໃຈ. ເຫັນບໍ່? ອາຍະຕະນະທັງຫົກ. ຕາມີລັກສະນະເຫັນຮູບ, ຫູມີລັກສະນະໄດ້ຍິນສຽງ, ດັງມີລັກສະນະໄດ້ກິ່ນ, ລີ້ນມີລັກສະນະຊີມລົດຊາດ, ກາຍມີລັກສະນະຖືກຕ້ອງສຳຜັດ, ໃຈມີລັກສະນະຮູ້ສຶກນຶກຄິດ. ເຫັນບໍ່? ອະໄວຍະວະທັງຫົກ ຕາ, ຫູ, ດັງ, ລີ້ນ, ກາຍ, ໃຈ. ຈັກຂຸປະສາດ, ໂສຕະປະສາດ, ຄານະປະສາດ, ຊິວຫາປະສາດ, ກາຍະປະສາດ, ມະໂນປະສາດ. ຈັກຂຸປະສາດ ຕາຄູ່ກັນກັບຮູບ, ດັງຄູ່ກັນກັບກິ່ນ, ລີ້ນຄູ່ກັນກັບລົດ, ກາຍຄູ່ກັນກັບໂຜດຖຳພະທຳມາລົມ, ໃຈຄູ່ກັນກັບຄວາມຮູ້ສຶກນຶກຄິດ. ຕາ ມີຕາແລ້ວ ປິດບໍ່ໃຫ້ເຫັນຮູບໄດ້ບໍ່? ບໍ່ໄດ້, ນອກຈາກຄົນຕາບອດ. ເມື່ອຮູບນັ້ນກະທົບທາງຕາ, ມັນມີອາລົມຫຍັງເກີດຂຶ້ນ? ມີອາລົມສາມຢ່າງເກີດຂຶ້ນ, ສຸກ, ທຸກ, ອຸເບກຂາ ຫຼື ພໍໃຈກັບບໍ່ພໍໃຈ, ເຫັນບໍ່? ມັນຈະມີອາລົມຢູ່ສອງຢ່າງ, ເວລາເຮົາໄດ້ຍິນສຽງທາງຫູ ໄດ້ກິ່ນທາງດັງ ໄດ້ຊິມລົດຊາດທາງລີ້ນ ຫຼືໄດ້ຖືກຕ້ອງສຳຜັດທາງກາຍ ຕະຫຼອດຈົນໄດ້ຮູ້ສຶກນຶກຄິດທາງໃຈກໍແລ້ວແຕ່ ມັນຈະມີອາລົມຮັກກັບອາລົມຊັງເກີດຂຶ້ນ ກະທົບກັບອາລົມຫຍັງ? ໂລພະ ໂທສະ ໂມຫະ ເຫັນບໍ່? ສາມຢ່າງ ໂລພະ ໂທສະ ໂມຫະ ຈະແຄ່ມີລັກສະນະຄວາມໂລບ ໂທສະມີລັກສະນະຄວາມຫຼົງ ມັນຍັງຈະຄາບ ມັນຍັງຈະເຂັບ ແລ້ວກໍຄວາມຫຼົງ ຫຼົງໄຫຼໃນຮູບ ສຽງ ກິ່ນ ລົດ ໂຜດຖັບພະ ຕະນົງພັນ ເໝືອນດັ່ງນາງມັດສາ ເຫັນບໍ່? ເພິ່ນເປັນປິດສະໜາທຳສາມໂຕ ເອີ້ນວ່າກິເລດສາມໂຕ. ມູນແຫ່ງກິເລດຄືໂລພະມູລະຈິດ ໂທສະມູລະຈິດ ໂທສະຫະມູລະຈິດ. ກິເລດສາມໂຕນີ້ແຫຼະເປັນນາຍ ເປັນຍອດ ຂີ່ຄໍເຮົາທຸກມື້ນີ້ ເຮັດໃຫ້ເຮົາບໍ່ວຽນ ເຮັດໃຫ້ເຮົາບໍ່ສາມາດພົ້ນຈາກວັດຕະສົງສານ ວຽນວ່າຍຕາຍເກີດ ກໍເພາະກິເລດທັງສາມຢ່າງ ຄືໂລພະ ໂທສະ ໂມຫະ. ປະດຸດດັ່ງຈະແຄ່ນາງມັດສາ ຫຼືວ່ານາງເງືອກ ແລະ ຈະເຂັບສາມໂຕນີ້ແຫຼະ. ເມື່ອສາມໂຕນີ້ເກີດຂຶ້ນ ເຮົາໄດ້ກະທົບກັບສິ່ງເຫຼົ່ານີ້ ບໍ່ວ່າຈະທາງໃດທາງໜຶ່ງກໍແລ້ວແຕ່ ເຮົາຈະຕ້ອງມາລີ້ຢູ່ກະດອງທຳ. ເວລາຕາເຫັນຮູບ ຖ້າຫາກວ່າຮູບນັ້ນຈະເປັນຮູບທີ່ພໍໃຈ ຫຼືບໍ່ພໍໃຈກໍແລ້ວແຕ່ ໃຫ້ລີ້ຢູ່ກະດອງທຳ. ລີ້ຢູ່ກະດອງທຳຄືແນວໃດ? ບໍ່ໃຫ້ມີຄວາມພໍໃຈ ແລະ ບໍ່ພໍໃຈ. ຄົນໂດຍສ່ວນຫຼາຍນັ້ນ ເວລາເຫັນຮູບທີ່ພໍໃຈແລ້ວກໍຈະໄຂວ່ຄວ້າ ເພີ່ມຄວາມໂລບນັ້ນໃຫ້ຍິ່ງທະວີຄູນຂຶ້ນ. ພໍ່ອອກທັງຫຼາຍທີ່ໄປຫຼິ້ນກິນກາງຄ່ຳກາງຄືນ ເຫັນຜູ້ສາວນ້ອຍເອາະໆແອະໆຈັ່ງຊີ້ ເອົ້າ ມຶງເຮີຍ ເກີດຄວາມໂລບຂຶ້ນຄືຈະແຄ່ແລ້ວບັດນີ້. ກັບມາເຮືອນປຶບ ເບິ່ງໜ້າເມຍ ປາໂທ ປານໂຕໝີ ຕາຍກູລະ ກໍເລີຍບໍ່ຢາກຢູ່ແລ້ວບັດນີ້ເນາະ ຈະຕ້ອງອອກໄປເລື້ອຍໆ ເຫັນບໍ່? ມີລັກສະນະຫຍັງ? ເໝືອນດັ່ງຈະແຄ່ ຕ້ອງອອກໄປຫາອາຫານເລື້ອຍໆ ຕ້ອງອອກໄປຫາຢູ່ຫາກິນ ໄປຫາບຳລຸງບຳເລີ. ບຳລຸງບຳເລີຫຍັງ? ບຳລຸງບຳເລີຄວາມໂລບ ຫຼືເກີດມີໂທສະ ເຂົາເວົ້າບໍ່ໜົວຫົວບໍ່ມ່ວນ ເກີດໂທສະມານັດຂັດເຄືອງຂຶ້ນບັດນີ້. ເກີດມານັດຂັດເຄືອງຂຶ້ນແລ້ວບັດນັ້ນ ກໍເລີຍເປັນຟືນເປັນໄຟ ກໍເລີຍສະແດງອາການອອກມາໂດຍທາງສີໜ້າແດ່ ໂດຍທາງວາຈາແດ່ ໂດຍທາງກິລິຍາທາງໃຈແດ່ ໄປໃນທາງທີ່ເປັນພະລັງລົບ. ສະນັ້ນ ພຸດທະສາສະໜາເພິ່ນຈຶ່ງບອກວ່າ ເວລາເຮົາກະທົບກັບອາລົມທີ່ມັນພໍໃຈ ຫຼືບໍ່ພໍໃຈກໍແລ້ວແຕ່ ໃຫ້ລີ້ຢູ່ກະດອງທຳ ໃຫ້ເຫັນວ່າສິ່ງທີ່ມັນເກີດຂຶ້ນນັ້ນເປັນພຽງແຕ່ສະພາວະ ເປັນພຽງແຕ່ສະພາວະ ມັນເກີດຂຶ້ນຕັ້ງຢູ່ລະດັບໄປ. ທ່ານທັງຫຼາຍເຫັນຮູບງາມ ຮູບນັ້ນຕິດຕາທ່ານທັງຫຼາຍຈົນທຸກມື້ນີ້ບໍ່? ບໍ່ເລີຍ. ມັນເກີດຂຶ້ນແລ້ວດັບ ດັບແລ້ວເກີດ ເກີດແລ້ວດັບ ດັບແລ້ວເກີດ ອາລົມໃໝ່ເກີດຂຶ້ນ ອາລົມເກົ່າດັບໄປ ອາລົມໃໝ່ເກີດຂຶ້ນ ອາລົມເກົ່າດັບໄປ ເປັນແບບນີ້. ສຽງກໍຄືກັນ ກິ່ນກໍຄືກັນ ລົດຊາດກໍຄືກັນ. ທ່ານທັງຫຼາຍໄດ້ບໍລິໂພກອາຫານມາຕັ້ງແຕ່ມື້ເກີດຈົນປັດຈຸບັນ ອາຫານແມ່ນຫຍັງທີ່ທ່ານທັງຫຼາຍຄິດວ່າແຊບທີ່ສຸດນະ? ບໍ່ຮູ້ເລີຍແມ່ນບໍ່? ອາຫານອັນໃດທີ່ທ່ານທັງຫຼາຍວ່າແຊບທີ່ສຸດໃນຊີວິດ? ຈື່ບໍ່ໄດ້ ເພາະວ່າໄດ້ໄປຊີມອາຫານໃໝ່ ໄດ້ລົດຊາດໃໝ່ ລືມອັນເກົ່າ ໄດ້ອັນເກົ່າລືມອັນໃໝ່ ໄດ້ອັນໃໝ່ລືມອັນເກົ່າ ເປັນແບບນີ້. ສຽງກໍເຊັ່ນດຽວກັນ ໄດ້ຍິນສຽງມ່ວນ ພໍໃຈບໍ່ພໍໃຈ ມັນກໍດັບໄປ ເກີດດັບລະເກີດ ເກີດລະດັບ ດັບລະເກີດ ເກີດລະດັບ ເປັນແບບນີ້. ຫຼືເປັນອາລົມທີ່ບໍ່ພໍໃຈ ເປັນອາລົມທີ່ຫງຸດຫງິດຂຸ້ນເຄືອງ ຄວາມຫງຸດຫງິດຂຸ້ນເຄືອງນັ້ນຕັ້ງຢູ່ຈົນທຸກມື້ນີ້ບໍ່? ກໍບໍ່. ສະນັ້ນ ຄົນຜູ້ມີປັນຍາ ເພິ່ນຈຶ່ງຫຼົບຫຼີ່ຢູ່ກະດອງທຳ ຄືບໍ່ມີຄວາມຍິນດີກັບຍິນຮ້າຍ ບໍ່ຕົກຢູ່ໃນອຳນາດຂອງຄວາມຍິນດີຍິນຮ້າຍ ຮູ້ມັນວ່າສິ່ງເຫຼົ່ານັ້ນເກີດຂຶ້ນກໍສັກວ່າເກີດຂຶ້ນຊື່ໆ ເຖິງຈະແມ້ວ່າຈະເປັນອາລົມທີ່ພໍໃຈຫຼືບໍ່ພໍໃຈກໍຕາມ ສັກແຕ່ວ່າຊື່ໆ ບໍ່ຍິນດີຍິນຮ້າຍ ຫຼີ່ຢູ່ກະດອງທຳ ສັງລວມຕົນຢູ່ໃນຄວາມບໍ່ປະໝາດ ເໝືອນດັ່ງໂຕເຕົ່າ. ຖ້າຫາກວ່າຫຼີ່ຢູ່ໃນກະດອງເຕົ່າເສຍແລ້ວ ສຸດທ້າຍແລ້ວໝາໃນກໍໜີ. ເຮົາກໍຄືກັນ ຖ້າຫຼີ່ຢູ່ໃນກະດອງທຳ ຄືມີສະຕິເປັນເຄື່ອງຄຸ້ມຄອງເສຍແລ້ວ ອາລົມເຫຼົ່ານັ້ນກໍຜ່ານໄປ ມັນບໍ່ສາມາດທີ່ຈະຄອງໃຈເຮົາໄດ້. ຄວາມເສົ້າ ທ່ານທັງຫຼາຍລອງຍ້ອນນຶກເບິ່ງຜ່ານຊີວິດມາ ອັນໃດທີ່ເສົ້າສຸດໃນຊີວິດ ອັນໃດທີ່ທຸກສຸດໃນຊີວິດ ຄວາມທຸກນັ້ນຕັ້ງຢູ່ຈົນທຸກມື້ນີ້ບໍ່? ບໍ່. ບາງຄົນທຸກເພາະລູກຕາຍເສຍ, ບາງຄົນທຸກເພາະເມຍຕາຍຈາກ, ບາງຄົນທຸກເພາະພັດພາກພໍ່ແມ່ພີ່ນ້ອງ, ບາງຄົນທຸກເພາະເຂົາຈ້ອງຖາມໜີ້, ບາງຄົນທຸກເພາະໜີໂທດຄະດີທາງອາຍາ, ບາງຄົນທຸກເພາະຖືກຕັນຫາບົງການຄວາມຄິດ, ບາງຄົນທຸກເພາະຊີວິດອັບຈົນບໍ່ມີເຂົ້າໃສ່ທ້ອງ, ບາງຄົນທຸກເພາະຕ້ອງວຽນເກີດວຽນຕາຍ, ບາງຄົນທຸກເພາະບໍ່ສະບາຍເຈັບປ່ວຍໄຂ້, ບາງຄົນທຸກເພາະແຟນບໍ່ສົນໃຈຖືກຖິ້ມ. ຄວາມທຸກທີ່ທ່ານທັງຫຼາຍພົບຜ່ານປະສົບມານັ້ນ ຕັ້ງຢູ່ຕະຫຼອດວັນຕະຫຼອດຄືນ ຕະຫຼອດປີຕະຫຼອດເດືອນໄດ້ບໍ່? ບໍ່. ເກີດລະດັບ ດັບລະເກີດ ເກີດລະດັບ ດັບລະເກີດ. ທີ່ເຮົາເປັນທຸກຢູ່ຕະຫຼອດ ເພາະເຮົາຫຍິບເອົາອາລົມເກົ່າເຫຼົ່ານັ້ນມາຄິດ ມາຫວນຄືນ ກໍເລີຍເປັນເຫດໃຫ້ຕົນເອງນັ້ນທຸກຢູ່ຕະຫຼອດ, ນອນບໍ່ໄດ້, ກິນບໍ່ແຊບ, ເອົາໄປເອົາມາກະສັບກະສ່າຍ, ປ່ວຍເປັນຫັ້ນເປັນນີ້, ຍ້ອນເກັບເອົາຄວາມທຸກ, ເກັບເອົາບັນຫາມາຣີເຊັດ, ຍ້ອນກັບຄືນນຶກເຖິງຄືເກົ່າ, ເລີຍນອນບໍ່ໄດ້. ເປັນແບບນັ້ນ. ສະນັ້ນ ຖ້າທ່ານທັງຫຼາຍຢາກຈະໃຫ້ຊີວິດຕົນເອງນັ້ນມີສຸກ, ມີສຸຂະພາບພະລານາໄມທີ່ສົມບູນທາງກາຍ, ຈິດ, ວິນຍານ, ຕ້ອງລີ້ຢູ່ກະດອງທຳ. ສັງລວມອາຍະຕະນະຄືຕາ, ຫູ, ດັງ, ລີ້ນ, ກາຍ, ໃຈ. ຕາເຫັນຮູບ, ດັງໄດ້ກິ່ນ, ລີ້ນໄດ້ລົດ, ຕະຫຼອດຈົນກາຍໄດ້ສຳຜັດ, ຫູໄດ້ຍິນສຽງ, ໃຈໄດ້ຮູ້ສຶກນຶກຄິດ, ກໍໃຫ້ມີສະຕິຮູ້ເທົ່າທັນ, ບໍ່ຕົກຢູ່ໃນອຳນາດຂອງຄວາມຮັກກັບຄວາມຊັງ. ເຮົາທ່ານທັງຫຼາຍຢູ່ໃນໂລກ, ເຖິງແມ້ວ່າເຮົາຈະລືມໂລກກໍຈິງ, ແຕ່ວ່າຄົນສ່ວນຫຼາຍນັ້ນປະໝາດເພາະໂລກ. ສັດຂັງຄອກລືມກົງ, ພະສົງລືມອາຮາມ, ສາວງາມລືມຊູ້, ຄູນັກຮຽນລືມກັນ, ເຂົ້າໄໝ້ປາມັນລືມຕຽງ, ສຽງຊິກໄມ້ລືມຊຸດ, ນັກການທູດລືມເຈລະຈາ, ຄົນພາລາລືມກໍ່ເຫດ, ຄົນເປັນຜີເປັນເຜດລືມກືນບ້ານກິນເມືອງ, ຄົນຮຸ່ງເຮືອງດ້ວຍສິນທຳລືມທານສິນພາວະນາ. ຄວາມລຶ້ງເຄີຍເກີດຢູ່ໃນໂລກ, ແຕ່ລຶ້ງເຄີຍບໍ່ຄືກັນ. ຄົນທີ່ມີຈິດໃຈທີ່ນ້ອມໄປໃນບຸນສິນທານພາວະນາ, ບຸນສິນກິນທານ ແລ້ວກໍຈະຄຸ້ນເຄີຍກັບວັດວາສາສະໜາ, ນ້ອມໄປເພື່ອການປະພຶດກິດອັນເປັນບຸນເປັນກຸສົນ. ສະນັ້ນ ອາດຕະມາພາບຈຶ່ງເຊື່ອເຫຼືອເກີນວ່າໃນມື້ນີ້ ທ່ານທັງຫຼາຍໄດ້ຮູ້ວ່າ ເຕົ່າ ຈະແຂ້, ນາງມັດສາ ຈະເຂັບນັ້ນ ເປັນສະພາວະເໝືອນດັ່ງຊີວິດເຮົາ. ເຮົານັ້ນຕ້ອງທຳຕົນໃຫ້ເໝືອນໂຕເຕົ່າ, ໄດ້ພົບເຫັນຈະແຂ້, ນາງມັດສາ, ໂຕຈະເຂັບ, ຈະຂາບ ອັນມີລັກສະນະເໝືອນກັບຄວາມໂລບ, ຄວາມໂກດ, ຄວາມຫຼົງແລ້ວ ຕ້ອງລີ້ຢູ່ກະດອງທຳ. ບໍ່ແມ່ນວ່າໄປໃຫ້ຕົນເອງນັ້ນໄຫຼໄປກັບອຳນາດຂອງຄວາມຮັກກັບຄວາມຊັງ. ສະນັ້ນ ໃນທ້າຍທີ່ສຸດນີ້ ອາດຕະມາພາບກໍຫວັງເຫຼືອເກີນວ່າ ບຸນສິນກິນທານທີ່ທ່ານທັງຫຼາຍໄດ້ກະທຳໃນມື້ນີ້ຈະເປັນສະບຽງ, ເປັນສະບຽງທຳ ເພີ່ມພູນທະວີຄູນ ໃຫ້ເກີດຄວາມຊຸ່ມເຢັນໃນສິນໃນທຳ, ໃຫ້ມີຄວາມລຶ້ງໃນສິນທຳກຳມະຖານຍິ່ງໆຂຶ້ນ. ບໍ່ສັກແຕ່ວ່າລຶ້ງຢູ່ໃນໂລກ, ສັດຂັງຄອກລຶ້ງກົງ ກໍເກີດຄວາມປະໝາດ. ທ່ານທັງຫຼາຍເຄີຍເຫັນໂຕໄກ່, ເຄີຍເຫັນໂຕງົວໂຕຄວາຍບໍ່? ໂຕໄກ່ນີ້ເຂົາລຶ້ງ, ເຂົາລ້ຽງມັນ, ລ້ຽງມັນເພື່ອຫຍັງ? ລ້ຽງເພື່ອຂ້າ, ລ້ຽງເພື່ອເປັນອາຫານ. ທ່ານທັງຫຼາຍເຄີຍລ້ຽງໄກ່, ລ້ຽງໝູ, ລ້ຽງງົວ, ລ້ຽງຄວາຍນະ, ສຸດທ້າຍແລ້ວລ້ຽງເພື່ອຂ້າ. ອ້າວ ຮອດເວລາແລ້ວປຶບ ເອີ້ນມັນເອົາເຂົ້າໃຫ້ມັນກິນ. ເອົາເຂົ້າໃຫ້ມັນກິນແລ້ວປຶບ ປ່ອຍມັນ. ໄກ່ນັ້ນກໍໂງ່ໄດ໋ທ່ານທັງຫຼາຍ, ເຂົາປ່ອຍໄປອິດສະຫຼະແລ້ວບໍ່ຍອມໜີ. ທັງໆທີ່ຕາມັນກໍເຫັນຢູ່ ໝູ່ມັນຖືກແຂນຄໍດິນພັບໆໆນັ້ນ ບໍ່ໜີ. ຮອດເວລາມາປຶບ ມາລີ້ຢູ່ໃນຄອນຄືເກົ່າ. ຕື່ນເຊົ້າມາປ່ອຍເຂົ້າໃຫ້ກິນ ແລ້ວກໍປ່ອຍອິດສະຫຼະເສລີ ຈະໜີໄປບ່ອນຫັ້ນບ່ອນນີ້ ບໍ່ຍອມໜີ. ມັນລຶ້ງໄດ້ ເຮັດແນວໃດ? ລຶ້ງກົງລຶ້ງຄອກແລ້ວ. ທັງໆທີ່ມີໂອກາດຈະບິນກໍບິນໄດ້, ຂາກໍມີທີ່ຈະຍ່າງໜີລີ້ໄປບ່ອນອື່ນກໍສາມາດເຮັດໄດ້, ແຕ່ໂດຍໃຈທີ່ມັນຜູກພັນກັບຄອກ, ໃຈທີ່ມັນຜູກມັດກັບຄອກ, ເຊື່ອມໂຍງໂດຍອາຫານທີ່ຄົນຫຼອກຫຼໍ່ມັນ, ມັນຈຳເປັນຈະຕ້ອງຢູ່ດ້ວຍຄວາມຖືກຫຼອກຫຼໍ່ໂດຍອາຫານ. ເຫັນບໍ່? ຮອດເວລາມາປຶບ ເຂົ້າມາຄອກຄືເກົ່າ, ສຸດທ້າຍມາຖືກເຊືອດເປັນອາຫານ. ເຫັນບໍ່? ຄວາຍງົວຄືກັນ, ຮອດເວລາມາປຶບ ເຂົາເອີ້ນເຂົ້າຄອກ, ຕົກຕອນເຊົ້າມາປ່ອຍ ມັນກໍໄປຫາກິນຕາມປ່າຕາມດົງໄປໝົດສາລະພັດ ບໍ່ຍອມໜີ. ຮອດເວລາມາປຶບ ມາລີຢູ່ບ່ອນເກົ່າ. ຖືກຫຼອກດ້ວຍຫຍັງ? ຖືກຫຼອກດ້ວຍເກືອ, ຖືກຫຼອກດ້ວຍເຄື່ອງທີ່ເຂົາໃຫ້ມັນຄຸ້ນມັນເຄີຍ. ຄົນເຮົາໄດ້ຖືກຫຼອກດ້ວຍຫຍັງ? ນີ້ ຖືກຫຼອກດ້ວຍອາລົມທັງສາມນີ້. ຖືກຫຼອກດ້ວຍອາລົມຮັກ, ອາລົມຊັງ, ອາລົມໂກດ, ໂລບ, ໂກດ, ຫຼົງ, ຮູບ, ສຽງ, ກິ່ນ, ລົດ, ໂຜດຖັບພະ, ທຳມາລົມນີ້ແຫຼະ ຈຶ່ງບໍ່ພົ້ນຈາກໂລກ, ພໍໃຈໃນໂລກ, ກໍເລີຍວຽນວ່າຍຕາຍເກີດຢູ່ໃນໂລກ. ເຫັນບໍ່? ພຸດທະເຈົ້ານີ້ເພິ່ນບໍ່ພໍໃຈໃນໂລກ, ເຫັນຄົນເກີດ, ຄົນແກ່, ຄົນເຈັບ, ຄົນຕາຍ ຢູ່ຕໍ່ໜ້າ, ນ້ອມມາເປັນໂອປະປາຕິກະ ແລ້ວເກີດຄວາມສະດຸ້ງ ແລ້ວຫາວິທີພົ້ນຈາກທຸກ. ໃນທ້າຍທີ່ສຸດ ອາດຕະມາພາບກໍຂໍອຳນວຍພອນໃຫ້ທ່ານທັງຫຼາຍ ຈົ່ງຜ່ານພົບກັບສິ່ງທີ່ເປັນມັງຄະລະມຸງຄຸນ ໃຫ້ປະສິດປະສາດດ້ວຍຄວາມສຸກ, ເຊິ່ງບາງທ່ານບາງຄົນນັ້ນກໍມີຄວາມສຸກເພາະມີເຂົ້າກິນ, ບາງຄົນມີຄວາມສຸກເພາະມີດິນຢູ່, ບາງຄົນມີຄວາມສຸກເພາະມີຄູ່ນອນນຳ, ບາງຄົນມີຄວາມສຸກເພາະມີເງິນຄຳຫຼາຍລ້ານ, ລົດຫຼູຄັນງາມ, ບາງຄົນມີຄວາມສຸກເພາະລູກຫຼານເບິ່ງແຍງຕອນແກ່ເຖົ້າ, ບາງຄົນມີຄວາມສຸກເພາະໄດ້ເຂົ້າສະຫວັນວິມານ, ບາງຄົນມີຄວາມສຸກເພາະໄດ້ຢູ່ໃນຊານເປັນນິດ, ບາງຄົນມີຄວາມສຸກເພາະຊີວິດປາສະຈາກກິເລດຕັນຫາ. ນັດຖິສັນຕິປະລັງສຸຂັງ, ສຸກອື່ນຍິ່ງກວ່າຄວາມສະຫງົບບໍ່ມີ. ທຳໃດກຸສົນໃດທີ່ທ່ານທັງຫຼາຍໄດ້ກະທຳບຳເພັນ ຂໍຈົ່ງລວມກັນເປັນຕະບະ ເດຊະ ພະລະວະ ປັດໄຈ ອຸປະຖຳ ຄ້ຳຊູແຜ່ຜາຍໄປເຖິງຍາຕິໂກໂຫຕິກາ ຕະຫຼອດຈົນເຖິງດົນບັນດານໃຫ້ທ່ານທັງຫຼາຍນັ້ນມີສຳມາທິດຖິ ຮູ້ແຈ້ງເຫັນປະຈັກໃນສັດຈະທຳຂອງພະສຳມາສຳພຸດທະເຈົ້າ, ເປັນຜູ້ທີ່ມີເດຊານຸພາບປະດຸດດັ່ງພະໂມກຄັນລານ, ໃຫ້ມີປັນຍາເໝືອນພະສາລີບຸດ, ໃຫ້ມີຮ່າງກາຍຜຸດຜ່ອງເໝືອນພະມະຫາກັດຈາຍະນະ, ໃຫ້ມີໂພຄະສົມບັດເໝືອນພະສີວະລີ, ຂໍໃຫ້ມີບຸດທິດາເປັນມະຫາມັງຄະລະມຸງຄຸນເໝືອນນາງວິສາຂາ. ແມ້ວ່າປາດຖະໜາເອົາສິ່ງໜຶ່ງປະການໃດອັນເປັນໄປໂດຍຊອບ ປະກອບໄປໂດຍທຳ, ຂໍໃຫ້ຄຳປາດຖະໜາຈົ່ງສຳເລັດສິດທິຜົນທຸກທ່ານທຸກຄົນເທີ້ນ.